ໂຕນີ້ກໍປັ່ນແລ້ວລຽບຮ້ອຍນະ. ອັນນີ້ແມ່ນລົດງາດຳ ຖົ່ວປະສົມເຈັດສີເນາະ. ອັນນີ້ເຮົາກໍຊິມາເທໃສ່ນ້ຳເຕົ້າຫູ້ເຮັດມື້ເຊົ້າເນາະນີ້. ສີມັນກໍຊິປະມານນີ້. ສີມັນ ຖອກຄືນແລ້ວ ໃຫ້ມັນອັນນັ້ນ ເພາະວ່າມັນຂຸ້ນ ມັນອັນນັ້ນ ບໍ່ໄດ້ຄົນເນາະ ເດ້. ໂຕທີ່ເຮົາເຮັດນ້ຳເຕົ້າຫູ້ງາດຳ ອັນນີ້ແມ່ນນ້ຳຖົ່ວ ອັນນີ້ເດ້ ໝໍ້ນີ້ເນາະ ໝໍ້ນີ້ ເຄື່ອງນີ້ເຮັດນ້ຳເຕົ້າຫູ້ເນາະ ເຂັ້ມຂຸ້ນ ເຮົາເຮັດເນາະ ເຮັດກິນເອງ ໄປຊື້ເພິ່ນກະແພງເດ້ ຖົງນ້ອຍໆໜຶ່ງ ຂຸ້ນດີ ກິນແບບສົດໆເລີຍ ໃສ່ເກືອໜ້ອຍໜຶ່ງ. ຄັນວ່າຜູ້ມັກຫວານກະເຕີມນ້ຳຕານໄດ້ເນາະ ແຕ່ວ່າຂ້ອຍຫັ້ນບໍ່ໄດ້ກິນເຕີມນ້ຳຕານເດີ ຂ້ອຍຈະເຮັດແບບກິນແບບສົດໆເລີຍ ກິນຕອນເຊົ້າຕອນແລງເນາະ ລົດໄຂມັນເພິ່ນວ່າ. ອັນນີ້ເຮົາກໍຊິເອົາໄປລ້າງ. ດຽວຊິມາເງັນໃສ່ຈອກໃຫ້ເບິ່ງເນາະ ໃຫ້ມັນເຢັນແລ້ວຊິຮ່າຍໃສ່ອັນນັ້ນໄວ້ເດ້ ກໍໜ້າຊິປະມານນີ້ເນາະ. ໜ້າກິນບໍ່ທຸກຄົນ? ນ້ຳຖົ່ວ ນ້ຳຖົ່ວ ນ້ຳຖົ່ວ.